ສະບາຍດີທຸກຄົນ, ມື້ນີ້ເຮົາຊິພາທຸກຄົນມາເບິ່ງຮີດຄອງປະເພນີຢູ່ບ້ານເຜົ່າຜູ້ໄທ ບ້ານວຽງໄຊທຸກຄົນ. ມັນກໍຊິມີການເລ້ງຫໍກ່ອນເອົາເຂົ້າຂຶ້ນເລົ້າ ຄົນນີ້ປັ່ນເຂົ້າ. ເຮົາມາເບິ່ງນຳກັນວ່າເປັນເລື່ອງມີຂ້າເປັດຂ້າໄກ່ ມີເລົ້າໄຫໄກ່ໂຕ ພີ່ນ້ອງເອີຍ, ມີຕໍ່ໝາກຂ້າງ ຕໍ່ໝາກປ່າ ເປັນຮີດຂອງຜູ້ໄທແຕ່ປູ້ນແຕ່ເກົ່າ ແຕ່ປູ່ແຕ່ຍ່າ. ໄປ ເຮົາໄປຊົມນຳກັນທຸກຄົນ. ຮີດນີ້ເພິ່ນຊິຈັດຂຶ້ນທຸກໆປີທຸກຄົນ, ທຸກປີຂອງການຊິເກັບກ່ຽວເຂົ້າ ແລ້ວກໍຊິປັ່ນເຂົ້າຂຶ້ນເລົ້າ. ເພິ່ນສືບທອດມາຕັ້ງແຕ່ບູຮານຕະການ. ໄປທຸກຄົນ ເຮົາໄປຊົມພ້ອມໆກັນເລີຍວ່າເພິ່ນຊິເຮັດເພິ່ນເລີຍແດ່, ຊົມພ້ອມໆກັນ. ເຮັດໄປຢູ່ນະ ຂ້າງໄປໜ້ອຍ. ເຂດຢາແລ້ວກໍດີບັດນີ້ເນາະ. ເຂດແລ້ວກໍມາຖອຍ. ມາເຂດແລ້ວກໍມາຖອຍ. ອຸດສ່າດີດເບິ່ງແຮງເລີຍ ຖື ຕັ້ງແມ່ ຢູ່ທາງນີ້ ເຮັດເປັນເມືອງແມ່ ເມືອງບັນແມ່. ໂອ້ ຂີດເສັ້ນໄປປານນັ້ນຕິສາວນິມ. ລອງເພິ່ນດີດເບິ່ງພີ່ນ້ອງ ມັນຖືກບໍ່? ໂອ້ຍ ດີດຖືກ ດີດແຮງໆ ດີດແຮງໆ ໂອ້ຍ ດີໄດ້ແລ້ວ. ຂ້າງທຸກຄົນ. ເມື່ອແລ້ວນີ້ ບາງຄົນອອກນີ້ກະເປັນຍ້າຍທີ່ເຮົາເລີ່ມລົງທີ່ດີກວ່າ ລົງຜູ້ດຽວທີ່ນີ້ ມັນຫຼຸດ ໃຫ້ຫຼຸດລົງທີ່ວ່າງນີ້ກະ ເອົາງານມາທີ່ນີ້ ລົງຜູ້ ລົງໄປແລ້ວກະທີ່ ເຮີ້ຍ ຊື່ໆ ເຈາະ. ບໍ່ໄດ້ ເຂົ້າໄດ້ນະ ມາຮອດຕອນນີ້ກໍເພິ່ນກຳລັງເຮັດໝາກຂ້າງຢູ່ທຸກຄົນເອີຍ. ນີ້ແຫຼະ ເພິ່ນກຳລັງເຮັດໝາກຂ້າງ ໄປຕໍ່ໝາກຂ້າງ. ປິງເລີຍ ເອົ້າ. ສັບບັດນີ້ ເອົ້າ ຂ້າງຕຳນານ ສັບໄປຊື່ທາງບຸກຄົງພຸ້ນເດີ. ຫັນນີ້ກິນເດີ ຫັນດູ. ເບິ່ງກອງມັນສັ່ນ. ໜຶ່ງ ສອງ ໄດ້ກິນເລີຍວ່າ.